ສຸກສະບາຍດີພີ່ນ້ອງ ມື້ນີ້ມາຮອດບ້ານກຸດແຂ້ພີ່ນ້ອງ ບໍ່ໄດ້ມາຢ້ຽມເພິ່ນ ເມືອບ້ານດົນມາເລີຍມາຢ້ຽມເບິ່ງ ເອົາເຂົ້າມາຕ້ອນ ໂອ້ ຄິດວ່າຝົນຕົກເນາະຍາຍ ເອີຍ ໃຫ້ຢູ່ດີມີແຮງລູກເອີຍ ຝົນຕົກຢູ່ບໍ່ທາງນີ້? ຕົກກໍບໍ່ແຮງ ບໍ່? ຄືດັງຫຶດໆຢູ່ເນາະ ຄືນນີ້ກໍໄດ້ ດັງໃດ ເອົາມາກິນເຂົ້າລູກ ເອົາແມ່ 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 ເຮັດຫຍັງກິນ ປາດໂທ້ ໃສ່ຕາກະໂລ ວ່າຕາກະໂລນີ້ຊື້ງາມເນາະ ຕາກະໂລນີ້ເນາະ ຕ້ອງໄປໃສເບິດແລ້ວ ໂອ້ຍໂດ ໄປໃສລະ? ເອົ້າ ຈັກໄປທາງໃດຈັ່ງຫວະ ຫຍັງກິນບັດນີ້ຮະ? ແກງໜໍ່ໄມ້ ວັນພະລະແກງໜໍ່ໄມ້ ວັນພະແກງໜໍ່ໄມ້ ຄິດວ່າ ວັນພະເນາະແມ່ເນາະ ເຂົ້າແມ ເອົາແມ່ ແມ່ ໝູ່ເດ້ເອີ້ນມາ ມາແມ່ ຫາເຂົ້າ ມາເດີ ມາເດີ ມາລູກ ມາ ມາ ບໍ່ຕ້ອງອາຍໄດ໋ ມາ ຢ່າໃນເຮືອນເຮົາເດ້ນີ້ຮະ ໂອ້ຍ ເຮືອນເຮົາເດ້ ບໍ່ແມ່ນເຮືອນລາວນະ ສອງສາມຄົນມາ ໂທ້ ພໍດີເນາະ ມາຍໍພາເຂົ້າພໍດີ ຄິດວ່າຝົນຊິຕົກທາງນີ້ເນາະ ສະໝ້ອຍຢູ່ ງຽບຢູ່ເດ້ກີ້ນີ້ ມື້ນັ້ນກໍຕົກທີ່ລາຍຂີ້ດິນນີ້ແຫຼະ ໄປຫາກັນເດີ ຄືນນີ້ພັດດັງເຕິ່ງເຕິ່ງຢູ່ວ່າ ລົມແຮງອີກບໍ່ ສາວບຸນວ່າ ຄັນມັນຮົ່ວແລ້ວ ໂດຍສ້າງກໍເດີ ວ່າມັນເບິ່ງໃຫ້ວ່າ ໂອ້ ເນາະ ຈັກອີສັງເນາະ ອາຍຸອາຍະຢູ່ ຈັກຫ້ອຍອີສັງໄວ້ເນາະ ຕິໂຕ ເອົາຜ້າບໍ່ ອັນ ມັດໄວ້ບັດນີ້ຮະ ຫາຜ້າມາມັດໄວ້ບໍ່? ໂຕ ໂອ້ ຈັກລັກໄປສັງເນາະ ຊີ້ຂະຍຸຂະຍະຢູ່ ໂອ້ ປູນຍັງບໍ່ໄດ້ເຮັດຫຍັງບໍ່ ປູນນີ້ກໍໄດ້ ຍັງບໍ່ໄດ້ເຮັດຫຍັງເລີຍເນາະ ນີ້ ໂອ້ຍ ໃຫ້ມັນຖືກຝົນເດ້ ຖືກຝົນມັນເປັນລາຍຕ່າງເດ້ ຖືກຝົນແຫຼະ ໂອ້ໂຫ ພີ່ນ້ອງ ຊາຍເບິດເລີຍເນາະ ປາດ ສະໃສ່ເຮືອນເບິດ ຊາຍກໍໄດ້ ແມ່ນ ຍາມຝົນຕົກ ປູ້ ເນາະ ບລັອກຍັງເຫຼືອຫຼາຍເນາະ ບລັອກເນາະ ຊິປະມານ 300-400 ພຸ້ນແຫຼະ ບລັອກ ຄິດວ່າພຸ້ນແຫຼະ ປະມານນັ້ນແຫຼະ ປະມານ 300 ພຸ້ນແຫຼະ. ວ່າ ໂອ້ຍ ວ່າບໍ່ໄດ້ມາແຕ່ດົນ ເບິ່ງ ມາຢ້ຽມເພິ່ນກ່ອນນາ ເຮັດໃໝ່ເບິດບໍ່ນີ້ ມື້ນີ້ນະ ວ່າແບບມັດເອົາເລີຍເນາະ ແບບບໍ່ໃສ່ຕະປູບໍ່ຈັກນີ້ນະ ໂອ້ໂທ້ ລາວກໍດຸຂອງລາວເດ້ ລາວກໍໄດ້ຜູ້ ເຮືອນຊານບ້ານຊ່ອງເພິ່ນ ມາຮອດເຮືອນຮອດຊານເລີຍເດີ ໄອ້ບິງໄອ້ເພັດເພິ່ນ ໂອ້ ມືດຄຶ້ມມາຮອດພີ້ ຄືຝົນຊິຕົກແຫຼະ. ມາຢ້ຽມຢາມໂອລິໂອ ຈັກໂອລິໂອໄປທ່ຽວບໍ່ ຈັກໂອລິໂອກໍໄດ້ ບອກໄປຫາຫຼິ້ນເນາະ ໝໍເພັດເດ້ຊະ ໄປນຳໝູ່ ໄປນຳໝູ່ເນາະ ໝໍເພັດ ໄປເລື້ອຍແຫຼະ ປ້າ ແຊບຢູ່ບໍ່? ແຊບ ແຊບເນາະ ມາແມ່ ໂອ້ ແຊບ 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 ໂຢ ຊື້ເອົາບໍ່ໜໍ່ໄມ້ ດຽວໄປຫາເອົານີ້ຮະ ຫາເອົາເນາະ ອໍ ໂຕເຫັດນີ້ເດ້ຊະ ຊື້ ຊື້ເອົາບໍ່ເຫັດ ໂອ້ ແຊບເນາະ ຖ້າແມ່ນໜໍ່ໄມ້ຫາເອງນະ. ຜູ້ໃດ ໂອລິໂອບໍ່? ເອີ ຢ່າງແລ້ວ ເພິ່ນບໍ່ຢູ່ແລ້ວກໍຢ່າດອກ ເອົາໄມ່ຕ້ອງກັບຜູ້ໃດ ເຮືອນບຸນນະ ເຮືອນບຸນ ຂອບຄຸນເນາະ ໂອລິໂອກໍບໍ່ຢູ່ເນາະ ເພິ່ນພາໄປຕອງເຮັດບຸນເດ້ ວ່າຊິມາຖາມເພິ່ນ ມາຖາມເພິ່ນ ໂອ້ຍ ເຂົາຫາກັບອັນນັ້ນ ເອີ ແລ້ວ ແລ້ວແລ້ວເນາະ ຈະໄດ້ໄປແລ້ວ ໂອ້ ຈັກມື້ນີ້ແຫຼະຊິໄດ້ມາ ບັດນີ້ຈະບອກບ່າຍບໍ່ຈັກ ເຈົ້າແມ່ໃຫ້ແມ່ມັນກິນໄປນຳເອົາໄປ ໜ້າແມ່ເຖົ້າໝອງນີ້. ໂຕຢູ່ໄກບໍ່? ບໍ່ໄດ້ໄກເດ້ນີ້. ຢ່າດອກ ເພິ່ນກິນກ່ອນກໍໄດ້. ໂຕເຮັດເອງເນາະ ຜູ້ ປາໂຕ ເຂົ້າໄປເບິ່ງກ່ອນ. ເຮັດເອງ ເຮັດເອງເບິດ ໂຢ ໄມ້ເສດເຫຼືອຫຼາຍເນາະ. ມັນມີລະເຮັດໄປນີ້ແຫຼະ. ຍັງໄມ່ໃຊ່ກະພໍດັງໄປ ຜົວເພິ່ນກໍໄດ້ ປາ ກວ້າງໄປນະ. ຄັກແລ້ວ ຄັກແລ້ວ ລາວເຮັດເອງລາວນີ້. ໃສນີ້ ຍາຍບໍ່ເຮັດເອງນີ້ຮະ? ໂດຍ. ນີ້ ແນວເຮືອນບໍ່ມີຜູ້ຊາຍເນາະ ເຮັດເອງກໍໄດ້ ຢ່າງດອກ. ໂອ້ຍ ມີໄມ້. ໂຕ ພໍຊິເຮັດຫຼັງມັນສູງໆແດ່ ໂອ້ຍ ຢື້ໄດ້ກໍສ່ຳຢື້ໄດ້ນີ້ແຫຼະ. ເຫັນໄດເພິ່ນມາຢ້ຽມມາຢາມຮອດເຮືອນຍາຍເປັນຈັ່ງໃດ? ເພິ່ນກະບໍ່ ມາແລ້ວກະບໍ່ ນັ້ນແລ້ວ. ແຕ່ລະ ແຕ່ກໍດີໃຈເພິ່ນມາຫາເນາະ ຮອດເຮືອນຊານ ດີໃຈແລ້ວເພິ່ນມາຮອດເຖິງກໍໄດ້. ເອົາແຕ່ວ່າໃຫ້ເພິ່ນຢູ່ດີມີແຮງວ່າ ມາຮອດມາເຖິງແລ້ວກໍໄດ້ ມີຜູ້ຊ່ວຍຜູ້ຊູ ໂອ້ ກໍມີຜູ້ລ້ຽງລູກລ້ຽງຫຼານຊ່ອຍກໍສາທຸ ສາທຸເນາະຍາຍເນາະ ຄ້ຳນຳຊູເພິ່ນວ່າ. ໂຢ ເພິ່ນກໍມາຮອດມາເຖິງເນາະ ໂອ້ ກໍດີແລ້ວ. ດີແລ້ວ ມາຮອດມາເຖິງ ດີໃຈແລ້ວເຮົາກໍໄດ້. ເພິ່ນບໍ່ປະບໍ່ຖິ້ມ. ອັນນັ້ນກໍມາບໍ່ ສາວບຸນເຂົ້າມາຢູ່ບໍ່? ສາວບຸນເຂົ້າມາເທື່ອໜຶ່ງ ແຕ່ແລ້ວມານີ້ ກັບສອງເທື່ອ ແຕ່ມານຳເພິ່ນຫັ້ນແຫຼະ. ມັນບອກວ່າ ຄັນມັນອັນຮົ່ວແລ້ວໂທບອກເດີ. ໂດຍ. ຄິດວ່າຊິຂຶ້ນເອງ ຄິດວ່າຊິຂຶ້ນເຮັດເອງ ມັນຮົ່ວແລ້ວຂຶ້ນເຮັດເອງ. ອ້າວ ມັນຮົ່ວແລ້ວຂຶ້ນເຮັດເອງເດ້ ນີ້ ເພາະວ່າມັນຮົ່ວແລ້ວ ບອກ ຊິບອກກໍຍັງຂຶ້ນເອງໄດ້ລະ. ຄືຊິບໍ່ຮົ່ວລະມັ້ງ ຖ້າມັນຮົ່ວກໍເບິ່ງຫັ້ນແຫຼະ. ຝົນຍັງບໍ່ແຮງ. ຝົນຍັງບໍ່ແຮງເນາະ ຖ້າມັນ ແຮງນະ ພໍໄດ້ລາຍສີຊື່ໆ. ໂອ້ ສາດເນາະ ຕາກະໂລກໍສີນີ້ເນາະ. ອໍ ສາວບຸນບໍ່ຊື້ມາໃຫ້? ໂດຍ. ສາວບຸນເພິ່ນຊື້ມາໃຫ້. ທີ່ນອກທີ່ນອນເດີ. ອໍ ອາຍຸອາຍະເນາະ ບັດຝົນຕົກເອົາລົງເນາະ ຜາຍເນາະ. ເອົາລົງແລ້ວບັດຝົນຕົກ. ບໍ່ລົງມັນກໍພະແລ້ວ. ບໍ່ ນີ້ນະ ຂັງລົມຄືນນີ້. ໂອ້ ລົມບໍ່ຄືນນີ້ກໍໄດ້ ລົມ ລົມ. ຢ້ານອັນນັ້ນ ຢ້ານຢາງອັນ ມັນຕີຢູ່ຕ່ຳໆ ແລ້ວເອົາອັນນີ້ມາຂັດໄວ້. ຂັດໄວ້ແລ້ວໃຄແນ່. ຫັ້ນແຫຼະ ຕອນທີ່ເຮັດກໍບົດໃຫ້ກໍ່ຂຶ້ນຮອດສຸດເນາະ. ຍັງບໍ່ມີຄົນຢູ່ ຮ້ອນເຢັນ. ອ້າວ ໃສ່ປະຕອກປະຕູເລີຍເນາະ ເວົ້າ ປະຕູທາງນັ້ນທາງນີ້ ມັນກໍເຢັນຄືເກົ່າແລ້ວ. ອ້າວ ຄືເຈົ້າເປັນຜູ້ ແນ່ ໂອ້ ຖາມຜູ້ຊິຢູ່ແລ້ວຕິ. ຖາມຜູ້ຢູ່ຫັ້ນແຫຼະວ່າເອົາຊ່ຳນີ້ດວ່າ. ຢ່າແລ້ວ ຊ່ຳນີ້ກໍ ຍາມຮ້ອນແລ້ວກໍເຮົານອນກອງຢູ່ໃນນີ້. ເປີດເນາະ ຢູ່ນອນກາງຄືນບໍ່ໄດ້ເດ້ ມີແຕ່ຜູ້ສາວຊ້ຳ. ໂອ້ຍ ແມ່ນອນແຕ່ຄືນແລ້ວ ແມ່ບໍ່ໄດ້ເຂົ້າ. ບໍ່ ເຂົ້າບໍ່ໄດ້ ມັນຮ້ອນ. ຮ້ອນເນາະ. ທາງນີ້ກໍເຕັມ ເຕັມໝົດ ທາງນີ້ກໍເຕັມໝູ່ແລ້ວມານຳ. ເຮືອນນີ້ເຮືອນນັ້ນ ພາກັນນອນຢູ່. ຂອບໃຈກິນ. ເອົ້າ ອັນ ເຮືອນໃດຄືຫຼາຍຄົນ? ມັນຖິ່ນລວມ ເຂົາລວມ. ໂອ້ ມື້ນີ້ວັນສິນເພັງນຳແມ່ນເນາະ. ຫາອັນຖົງຢາງເອົາມາໄຂ່. ໂອ້ຍ ຢ່າໄດ໋ຍາຍເອີຍ. ຍັງໄປມື້ໜ້າບໍ່? ເພາະວ່າຍັງຈະໄປມື້ໜ້າຢູ່. ມາຢ້ຽມແຕ່ຊື່ ມາຢ້ຽມຢາມເບິ່ງ. ໂອ້ຍ ສາທຸ ເອີຍ ໃຫ້ຢູ່ດີມີແຮງ. ມາຢ້ຽມມາຢາມເບິ່ງວ່າເພິ່ນກິນຢູ່ຈັ່ງໃດວະ ເຮືອນນີ້ໄປຮອດໃສແລ້ວ. ເອົາມາຫາກ່ອນນີ້ກັບອັນ ເຂົາບຸນແດ່ ເຂົາວິງແດ່. ເພິ່ນເວົ້າວ່າ ເຂົ້ານີ້ເຂົ້າອັນບໍ່ໝານເດີ ເພິ່ນວ່າ ໂອ້ຍ ວ່າສາທຸ ໃຫ້ເພິ່ນຢູ່ດີມີແຮງ ວ່າ ໂດຍ ໂດຍ ເພິ່ນຂວາງ ເອົາແຫຼະ ແບ່ງກັນກິນໄປ ສາທຸ ວ່າເພິ່ນຄືສົງສານກໍໄດ້ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍວ່າ ສາທຸ ສາທຸ ຄືກັນແຫຼະ. ໂອ້ ຖ້າແມ່ນຊິໃຫ້ເຮັດໃຫ້ນີ້ ໂອ້ ອັນນັ້ນບໍ່ ຊິມ້າງບໍ່ນີ້ ນີ້ຫາ ນີ້ຫາ. ເອົ້າ ຊິເຮັດໃຫ້ເຫິງປານໃດ? ບໍ່ ຖາມເບິ່ງ ເອົາໄປມ້າງ ມ້າງເນາະ. ໂອ້ ຖ້າວ່າຊິເຮັດກໍມ້າງເອົາເບິດເລີຍ. ເອີ ບໍ່ ມ້າງເອົາ ໂອ້ ຄິດວ່າຍັງ ໂອ້ຍ ຢ່າແຫຼະ ເອົາສ່ຳນີ້ ມັນຍັງງາມແຫຼະ ງາມແຫຼະ ຄັກແຫຼະ. ແລ້ວແຕ່ຜູ້ທີ່ ຖ້າວ່າຊິເຮັດໃຫ້ແລ້ວກໍຊິມ້າງ ມັນກໍຊິມ້າງໂລດນະ ເອີ ມັນກໍຍາກໄດ ແຕ່ມ້າງເຮືອນຫຼັງນັ້ນກໍຍັງວ່າ ອັນທຸກຄົນກໍຍັງມ້າງເອງເນາະ. ເອີ ເອົາ ມ້າງປຸບປັບປຸບປັບເລີຍຄາວດຽວ. ນີ້ ຍາກຫຍັງເນາະ. ແຕ່ໄຟກໍຍັງຕໍ່ອັນແຕ່ພຸ້ນຢູ່ບໍ່ຍາຍ? ໄຟກໍໄດ້ ຍັງຕໍ່ຢູ່ຫັ້ນແລ້ວ. ຈະເຄິ່ງປານໃດແລ້ວຈັ່ງຊິໄດ້? ອໍ ເອົາງ່າຍຄືຍັງບໍ່ມີໄຟເນາະ ເຮືອນເຈົ້າເນາະ. ອໍ ຍັງບໍ່ມີໄຟເນາະ. ຍັງວ່າອັນນັ້ນ ໃຫ້ເພິ່ນສົງສານນະກວ່າ ວ່າໄດ້ເຮືອນແລ້ວເພິ່ນຍັງໄຟ ຍັງໄຟ. ອໍ ແພງຢູ່ບໍ່ໄຟ? ຈັກ ເຂົ້າບ້ານ ແນວນີ້ ບໍ່ແມ່ນແບບຫຼັກໃກ້ໆນະ ແພງຢູ່ບໍ່? ຄິດວ່າຖ້າຫຼັກໃກ້ ກໍແພງຢູ່ຫັ້ນແຫຼະ. ຮອດບໍ່ໝື່ນ? ແມ່ນ ຮອດ ປະມານນັ້ນເນາະ ໝື່ນເນາະ. ບໍ່ມີແລ້ວ. ອ່ະ ບໍ່ເປັນຫຍັງ ບັດເຮົາຖືກເລກຊິມາເຂົ້າໃຫ້ດອກໄປ. ຖືກເລກຫົກໂຕ ຮັກ ບໍ່ເຄີຍຊື້ຈັກເທື່ອ. ມືດຄຶ້ມຄືຝົນຊິຕົກ ມາສຸດທາງແຍະໆ ແຍະໆ ຕາມທາງມາກັນນະ. ຄືນນີ້ແຮງເຕັກແລ້ວ ຟ້າດັງຫືດັງ ຫືນຫັ້ນຫືນຫັ້ນຢູ່. ແຕ່ຄືນນີ້ຍັງບໍ່ໄດ້ມາປານນີ້. ໂຕ ຍັງບໍ່ມາບໍ່ໄຟກໍໄດ້? ຍັງ. ອ້າວ ແຕ່ຟ້າເລີ່ມມາດໜຶ່ງ ມິດເລີຍ ເຊົ້ານີ້ຍັງບໍ່ໄດ້ມາ. ມີຮອດນ້ຳຊິອາບແລ້ວບາດ ນີ້ ໜອງພຸ້ນແຫຼະ. ເອົ້າ ເຮັດໄດ້ຊະ ມັນບໍ່ມີນ້ຳອາບເດ້. ໜອງເຂົາແລ້ວບາດ ມີທາງດຽວພຸ້ນແຫຼະ ໜອງພຸ້ນແຫຼະ. ກິນໂລດແຫຼະ ເຈົ້າກໍໄດ້ ເຂົ້າກໍໄດ້. ເອີ ກິນໂລດ ກິນໂລດ. ເອີ ຢ່າແຫຼະ ຊຳບໍ່ກິນກໍໄດ້. ແບບຫາກໍໄປແຕ່ຫາມາບໍ່? ໄປແຕ່ເຊົ້າພຸ້ນບໍ່? ຫາໜໍ່ໄມ້ ແຕ່ເຊົ້າ ເຂົາຫາໜໍ່ໄມ້ໄປບ້ານ ກັບລູກໄມ້ໃນນີ້ບໍ່? ແບບນອນນີ້ປະຈຳບໍ່ເຈົ້າ? ນອນໃນນີ້ແຫຼະ. ອໍ ຕົວເພິ່ນຈະນອນຢູ່ໃນຊະ? ເອົາ ນີ້ເດ້. ອໍ ມັນຮ້ອນ ອອກມານອນຢູ່ພີ້. ເອີ ພັດລົມກໍມີຢູ່ບໍ່? ພັດລົມກໍໄດ້. ບໍ່ແລ້ວ. ໂອ້ ແນ່ ແຮງໜັກເນາະ. ໂຕນີ້ແຫຼະສຳຄັນ ບໍ່ມີພັດລົມແລ້ວມັນຢູ່ຍາກ ຍາມຮ້ອນ ນີ້ແລ້ວເອີຍ ຄືຕາທີ່ເຈົ້າເຫັນແຫຼະ. ພັດລົມກໍບໍ່ມີເນາະ. ດຽວເບິ່ງ ຊອກມັນກໍໄດ້ເຮືອນນີ້. ພັດລົມເອົາອັນຫວານນີ້ ເອົານຳເພິ່ນຫວານນີ້. ອໍ ເອົານຳໃຜ? ອໍ ບໍ່ ຫາກະເອົາມາຄືນນີ້ ພໍດີຄົນອັນຟ້າດັບຊະ. ສ່ຽມໄດ້ແຫຼະ. ເປັນເຕີດຢູ່ເນາະ ເນາະ ຄັກຢູ່ ຄັກຢູ່. ມັນຮ້ອນແຮງເດ້ຫວານ. ມັນຮ້ອນນີ້ ບໍ່ໄດ້ເດ້ເຮົານີ້ ຮ້ອນຕ້ອງມີພັດລົມເດ້. ເອີ ຖ້າມີໄຟມີພັດລົມຄ່ອຍເດ້. ແມ່ເຖົ້າ ມີບໍ່ພັດລົມ? ຮ້ອນບໍ່? ຮ້ອນຫັ້ນແຫຼະ ເອົາບໍ່ພັດລົມ? ໂຍເນາະ ຖາມ ເອົາແລ້ວວ່າຄັນອາຍາເອົາໃຫ້. ໂຕອາຍາບໍ່ຖາມ. ເອີ ເອົາແລ້ວມາພັດ ພັດໜ້ອຍດຽວໜຶ່ງ ມັນໄຟດັບແຫຼະ. ອ້າວ ບຸນກູເອີຍວ່າ. ເດັກນ້ອຍນອນຢູ່ນີ້ ໂຕເອງອອກນອນຢູ່ນອກ. ມັນຮ້ອນເນາະ. ມັນຮ້ອນອີ່ຫຼີຫຼໍໄດ໋. ໂຍ ແນວມັນແຫຼະ ມັນຮ້ອນເດ້ນີ້. ເອົາພັດລົມມາກໍມຶງຍັດກູ ກູຍັດມຶງຈັກໜ້ອຍ. ເອີ ໂອ້ ພໍດີ ພໍດີຜິດກັນຍອດແຫຼະ ພັດລົມບອດພໍກັນນີ້. ຍາມຮ້ອນເນາະ ຜູ້ໃດກໍຢາກເຜົາເດ້ພັດລົມນະ. ໂຕ ຄຶ້ມໆໆໆ. ເອົ້າ ຄືຝົນຊິຕົກ ຊິຕົກກໍບໍ່ຕົກ ຝົນກໍເນາະ. ໂອ້ຍ ພໍດີເອົ້າຊື່ ໆ. ທາງບ້ານນີ້ຕົກບໍ່? ຄືກັນແຫຼະ ນີ້ເຮືອນແຫຼະ ຍິບໆ ຍິບໆ ກັນແຫຼະ. ແລ້ວກໍຊິຕົກໃຫ້ມັນເລື່ອງຈັກ ເບິ່ງແຈ້ງ. ໂອ້ຍ ວ່າເຮືອນປານໃດ ຢູ່ໃສ ລຳເລື່ອງຢູ່ໃສ? ນີ້ບຸນອັນນີ້ ເຮືອນ ທີ່ເຮືອນນີ້. ເຂົາກໍຄ່ຳໜຶ່ງຫ້ອງຕົ້ມ ສອງຄ່ຳກໍສັ່ງກະປຸ້ນ. ລຳເລື່ອງ ເຈົ້າລຳເລື່ອງມາ. ເບິ່ງປານໃດເດ້ ວ່າປະມານເພິ່ນຊິມາຈອບມາຄອຍເດ້ວ່າ ພໍໄດ້ຈຶ່ງແຕ່ອັນນີ້ມາສົ່ງໃຫ້ນີ້ບໍ່ວ່າ ສາທຸ ວ່າເລີຍ. ຂໍຢູ່ ຖ້າມີໂອກາດກໍມາຫາຢູ່. ໃຫ້ຢູ່ດີມີແຮງ. ເລີ່ມແລ້ວເນາະ ເດືອນ 4 ເດືອນ 5 ເນາະ ຊິລົງໄຮ່ລົງນາແລ້ວບັດນີ້ນະ. ໃກ້ແລ້ວ. ແຊບຢູ່ດອກກິນເນາະ. ພໍກິນຢູ່ເດ້ ແກງໜໍ່ໄມ້ກໍໄດ້ ຫຼາຍຄົນຢູ່ນີ້ແຫຼະ. ແຊບຢູ່ເດ້. ເຈົ້າຍັງບໍ່ຕຽງນະອັນນີ້. ຫາຜັກຫາຫຍັງ ໂອ້ ແສບທ້ອງຈົນຈ້າວ ເຮົາກິນເຂົ້າໄປນະ. ເຮົາບໍ່ໄດ້ກິນ. ມັນຜັດ ອັນນັ້ນ ຍັງວ່າ ຂວດເອົາປູມາຈີ່ ມັນແລ້ວກໍໄຂ່ຂວດມັນ ຢູ່. ຖ້າແມ່ນແກງໜໍ່ໄມ້ຍາມນີ້ຕ້ອງຫາຈຸດຈີ່ແລ້ວມາແກງໃສ່ເນາະ. ຈຸດຈີ່ນ້ອຍເນາະ. ບໍ່ມີດອກ ຄັນຝົນບໍ່ຕົກ. ຖ້າຝົນບໍ່ຕົກເນາະ. ຊີວິດທຳຍັງໄຜດອກ ມືຕີກູດ. ແບບຍັງນ້ອຍເນາະ. ໂອ້ຍ ໂອ້ ເພິ່ນຍັງບໍ່ໄດ້ບວດເນາະຍາຍເນາະ. ບໍ່ໄດ້ໃຫ້ບວດແລ້ວ. ຕົວເອງນີ້ກໍບໍ່ໃຫ້ບວດ ມັນຍ່ຽວຈະບໍ່ນອນ ເບິ່ງແດ່ຫາຄືນນີ້ກໍໄດ້. ແນ່ ໂຍ ເດັກນ້ອຍເນາະ. ກໍຊິເອົາບາບໃສ່ຕົວເອງກໍປານນີ້ບໍ່. ເຂົາໄດ້ໄປແຕ່ນຳເພິ່ນນັ້ນແຫຼະ. ມື້ເຊົ້ານີ້ບໍ່ໄດ້ໄປ ບ້ານເພິ່ນໄປ ລົງອັນເຄນບາດ ໃຫ້ເພິ່ນ ຍັງບໍ່ໃຫ້ບວດ. ໄດ້ຍິນຜູ້ໃດເວົ້າ? ເອົ້າ ນັ້ນແຫຼະ ທັງໄອ້ບິ້ງແລະເພິ່ນຖາມ ໄປຖາມລອງເບິ່ງດູເພິ່ນວ່າ ຄືວ່າໂອລິໂອຊິບວດເພິ່ນວ່າ. ບໍ່ ບໍ່ໄດ້ໃຫ້ບວດ ມັນຍັງນ້ອຍ. ຍັງນ້ອຍເນາະ. ມັນຍັງນ້ອຍລະບໍ່ໃຫ້ບວດ. ກັບມັນຍ່ຽວຊະບໍ່ນອນຢູ່. ນີ້ ໄປນຳຍາຄູນະບໍ່ໄດ້ຂາດດອກ. ຍ່ຽວຊິບອດເດ້ ພໍດີ. ໂອ້ ພໍດີ ຊິເອົາບາບໃສ່ ໄປນອນນຳເພິ່ນ ເພິ່ນຮ້າຍຊ້ຳເນາະ. ໂອ້ຍ ຍັງເດັກນ້ອຍ ຢູ່ ຈັກອະນາໄມເຈົ້າຂອງຊ້ຳ. ຍັງນະ ນ້ຳກໍຍັງຄຸມໃຫ້ອາບ. ນີ້ແຫຼະ ວ່າອັນວ່າງທີ່ເຈົ້າເມືອນະ ມັນຍັງວ່າ ໂອ້ຍ ໄຄແນ່ ມັນວ່າໜາວກະຍັງບໍ່ໄດ້ອາບ ມັນວ່າ. ແບບຢູ່ໄດ້ເນາະ ໜາວກໍຢູ່ໄດ້. ໜາວແຕ່ກີ້ໂລດ ຊຸມອ້າຍເອົາອາບໃຫ້ມັນ ເປັນອັນອື່ນ ແຮງນີ້ໄອ້ຝົນແຮງເຕັກ ມັນເອົາອຸ້ມໄປໂລດ ມັນຈົ່ມຫາຢູ່ໃດ໋. ແນ່ ບໍ່ ເອົາຝົນບໍ່ ທັງຈົ່ມຫາຢູ່. ເວົ້າວ່າຊິມາອີກໂລດ ຮອດບໍ່ມາ ມັນວ່າ ໄອ້ຝົນກັບໄອ້ໝາຍມັນວ່າ. ຍາກແຕ່ມັນຮ້ອນນີ້ແຫຼະ ເອົາໆ ນີ້ ຝົນຕົກ ຕົກໃຫ້ເນາະ ໃຫ້ຝົນບໍ່ຕົກເດີ. ຢູ່ໄປຊີ້ລະ ຢູ່ຍາກຮ້ອນ ແດດແຮງໆ ເມືອຈົນບໍ່ມີມັນຢູ່ ໄປຢູ່ຮົ່ມກັບໄຂ່. ນີ້ ຢູ່ຮົ່ມກັບໄຂ່ ບັດຮົ່ມນ້ອຍໆເນາະ. ນີ້ໄດ ແບບແຮ່ກະເບິດແລ້ວບໍ່ຍາຍ ແຮ່ກະໄດ໋? ໝົດເທົ່ານັ້ນແຫຼະ. ຊາຍກະເບິດແລ້ວເນາະ ຊາຍກະມີແຕ່ມາຖົມທາງນີ້ເນາະ ຊາຍກະເນາະ. ຊາຍກະເພິ່ນໃຫ້ອັນເອົາມານີ້ກະເອົາມາເຊັ່ນຕົວນີ້ແຫຼະ. ຍັງບໍ່ເຕັມ. ເບິດແລ້ວເນາະ ຊາຍກະ. ວ້າ ສະບາຍດີ ມາຮອດ ປາດ ມາຢ້ຽມອີກແລ້ວນີ້ຮະ. ມາຢ້ຽມເພິ່ນກ່ອນ ແຕ່ດົນແລ້ວບໍ່ໄດ້ມາ ປາດ ໂອ້ຍເນາະ ປາດແຕ່ເມືອ ໂອ້ຍ ຜົມຍັງຮູ້ຢູ່ເດ້ທາງມາກໍໄດ້ ຍັງຮູ້ທາງມາຢູ່. ມາຢ້ຽມເພິ່ນກ່ອນ ເພິ່ນ ໂອ້ ແຕ່ດົນແລ້ວບໍ່ໄດ້ມາຫາເພິ່ນ. ແມ່ ແມ່ ເອົາແຕ່ລວກຊີ້ນ. ມາຢ້ຽມຍາຍເພິ່ນ. ໂອ້ ຊິ 2 ເດືອນແລ້ວເນາະ ເມືອເນາະ ເຮົາເມືອເນາະ. ຊິ 2 ເດືອນແລ້ວເຮົາເມືອ. ຍັງເວົ້າຍັງຈົ່ມ ອັນນີ້ກໍມານອນນີ້ໄດ້ແຕ່ລະຄືນ. ມັນຮ້ອນເນາະ ມັນຮ້ອນ ນອນເລີຍ ອອກໄປນອນ. ບໍ່ຄືດຽວໄຟດັບ ໄຟຍັງບໍ່ໄດ້ມາເລີຍຕອນນີ້ນີ້. ຈັກມັນເປັນຫຍັງ ອັນນີ້ມັນກໍບອກ ແລ້ວຜູກໝໍ້ນະ ພຸ້ນແຫຼະ. ເຮົາ ຮົາເມືອ ອັນ ເມືອພຸ້ນກໍເຮັດເຮືອນຫຼັງໜຶ່ງຫາກໍແລ້ວ. ເຮືອນຫັ້ນໃຫຍ່ກວ່ານີ້ເນາະ. ເຮືອນຄົນຊ່ອຍນີ້ແຫຼະ. ແມ່ນ ເພິ່ນແຫຼະຊ່ອຍ ອ້າຍບິ້ງແຫຼະຊ່ອຍ. ອ້າຍບິ້ງຊ່ອຍຈົນແລ້ວຮຽບຮ້ອຍແລ້ວ. ພາກັນຍ້າຍໄຟເຂົ້າວານນີ້ ເຊົ້ານີ້. ແຕ່ວ່າ ຍ້າຍໄຟ ລາວນະກະດອກກະເດຍເນາະ ຊ່ອຍຄຸນຫາຕາຄຸນ. ລາວມາມັນຄົນບໍ່ເຫັນ ບໍ່ໄດ້ຢູ່. ໂອ້ຍ ແມ່ນ ເສຍດາຍເດ້ວ່າ. ໂອ້ຍ ອັນ ເພິ່ນກໍມາໜ້ອຍດຽວໜຶ່ງ. ເພິ່ນພາຢາກໄປຫຼາຍບ້ານເພິ່ນ. ເພິ່ນໄປຫຼາຍບ້ານ. ຫາກໍເມືອ. ມາຢູ່ພີ້ຈົນເປັນເດືອນ. ເປັນເບິດເດືອນໜຶ່ງ. ແມ່ນ ເປັນເດືອນເດ້ເພິ່ນມາກໍໄດ້. ເພິ່ນມາຈອບແມ່ເພິ່ນ ແມ່ເພິ່ນຍັງ. ໂອ້ຍ ລາຄາ ຈັ່ງວ່ານີ້ກໍແມ່ນລະມັ້ງ ຍັງລະມັ້ງ ເຮົາກໍບໍ່ໄດ້ຖາມລາວ. ຜົວເພິ່ນກໍຄົນໄທ ສະຫວັນນີ້ແຫຼະ. ແມ່ນໆໆ ຢູ່ສະຫວັນ ຜົວຢູ່ສະຫວັນ. ນີ້ແມ່ລາວກໍຍັງລະ. ມາຈອບແມ່. ຈອບແມ່. ໄດ້ເດ້ຈ້ະ. ໄປນຳເອົາໝາກລີໂອ. ອັນນີ້ໂອ້ ຊິມາຖາມເພິ່ນ ເພິ່ນຊິບວດອີ່ຫຼີບໍ່? ມາຖາມອີ່ຫຼີ ລໍເດີ ມາຖາມໄປກ່ອນ. ບວດຢູ່ໃສອະ? ບ້ານເຮົານີ້ແຫຼະ. ກັບເພື່ອນມັນນ້ອຍ ແລ້ວເພິ່ນກໍບໍ່ຢາກໃຫ້ບວດ ເນາະ ຍັງນ້ອຍເນາະ. ແມ່ອັນນັ້ນແຫຼະບອກ ແມ່ເພິ່ນບອກໃຫ້ໂທຖາມ ມາຖາມ. ເພິ່ນໄປຖາມເບິ່ງດູ ໂອ້ ເພິ່ນຊິບວດຢູ່ບໍ່ ເພິ່ນຖາມ. ຍັງນ້ອຍ ບວດບໍ່ໄດ້ດອກ. ຍັງນ້ອຍເນາະ. ດຽວຄັນເອົາ ເບິ່ງນີ້ເດີ ເພັດນະ ບອກມັນມານີ້ເດີ. ນີ້ ໝໍເພັດໄປໃສ? ໝໍເພັດຄືບໍ່ ປາລິນເນາະ ໝໍເພັດເນາະ. ມີຜູ້ມາຖາມຫາ ຊິມັນມາຢູ່ດອກ ທຸກອ່ອນມັນບອກ. ມີຜູ້ຖາມຫາເນາະ. ບອກແນ່. ໂອ້ ມັນຍັງຖາມຢູ່. ຍ່າງເຕື້ອຍໆ ນັ້ນແຫຼະ ໝໍເພັດເນາະ. ໂອ້ຍ ຍ່າງໃຫ້ຊິບໍ່ມີກໍລົງ. ຈົ່ມຢູ່ໃດເຂົາກໍໄດ້. ຢູ່ ຈົ່ມແນ່. ເຢັນເນາະແມ່ ເຢັນເນາະ. ໃຜແມ່ຊິອາບນ້ຳໃຫ້ບັກຫຳມັນ ແນ່ ມັນຈົ່ມສອງສາມມື້ແລ້ວ ມີແລ້ວໄດ໋ຜູ້ມາຫາ. ນີ້ ໝາກເພັດນີ້ໄດ໋. ນີ້ ກ່ອນນີ້ກໍແມ່ ຊາວເພິ່ງບໍ່ໄດ້ ຊາວບຸນຊິມາແມ່ ແມ່ບຸນຊິມາ. ສອງສາມມື້ພະລໍອອກມາ ພະລໍນີ້ນັ້ນເພັດໄດ໋ ໝາກເພັດ. ນີ້ ນີ້ກໍມັນຈົ່ມສອງສາມມື້ແລ້ວ. ເຈ້ໆ ນາຍ. ໂອ້ຍ ດຽວນີ້ກໍມັນເວົ້າມື້ນະ ມັນມີເງິນເດ້ ຈະໃຫ້ມຶງເດ້ ມຶງຊົມກູເດ້ວ່າ. ມັນວ່າສອງມື້ນະ ມາແລ້ວເດ້ ພະລໍມາແລ້ວເດ້ນີ້ນະ. ແມ່ນ ເອົາແລ້ວເຮົາອະ. ແມ່ນ ໝໍນີ້ເຄັດ ແຕ່ໝໍນີ້ປາກໝໍນີ້ ຄືຊິໄຫ້ ເຈັບແຂ້ວ ໄຫ້ ເບິດເລີຍ ເຈັບ ໄຫ້ຕິມັນເຈັບເນາະ. ໄຂ້ເບິດ ແຂ້ວແມງໄຂ້ແລ້ວແກ້ມອັນນີ້. ຢູ່ອັນ ໄຫ້ ແຂ້ວຫຼຸດພຸ້ນ. ແຂ້ວແມງແຂ້ວຫຍັງເນາະ. ບໍ່ກິນເນາະ ເອົາມາ ເອົາແລ້ວໄດ໋ ມັນບໍ່ກິນ ນີ້ວ່າງຫັ້ນ ກິນມາໃນນີ້ກໍ ໂລກກະເພາະ. ເມື່ອຍນຳກະເພາະ ເຈັບກະເພາະ. ໂອ້ ກິນແຕ່ຢາເຮົາກໍໄດ້ ກະເພາະ ຢາປະຈຳນະ. ແມ່ນ ມີໂລກກະເພາະຄື ໂລກກະເພາະນີ້ກິນຢາປະຈຳເລີຍ ຖືໃສ່ລົດມາຕະຫຼອດ ຖືຕະຫຼອດນະ. ກະເພາະຄົນອື່ນນັ້ນກິນຫຍັງກໍບໍ່ໄດ້ ກະເພາະແມ່ນີ້ກິນໄດ້ເບິດ. ວ່າພື້ນກິນກໍກິນໄດ້ ແຕ່ຢາກອົດນີ້ອົດນຳນະ ວ່າພື້ນ. ມັນກໍເປັນອີ່ຫຼີນະ ພໍອົດກໍອົດ ແບບມັນກິນແລ້ວມັນຈຸກ ຈຸກ ບາງທີກໍຈຸກຢູ່ ກິນກໍຈຸກ ບໍ່ກິນກໍຈຸກໃນທ້ອງນີ້ກໍນະ ແໜ້ນຢູ່ໃນທ້ອງນະ. ບໍ່ໄດ້ກະເພາະໄປນະ ເຊົາແລ້ວກະເພາະ ຄວາມດັນ. ແລ້ວຄວາມດັນຊື່ໆ. ຂ້າໄດ້ຍິນຂ່າວວ່າຄົນເອົາດີນີ້ ໂອ້ໂຫ ນີ້ ກະເອົາອີ່ຫຼີບໍ່ລູກ? ໂອ້ຍ ບໍ່ເຊື່ອ ເອົາບີເບີໄວ້ໃສ່ ບໍ່ໄດ້ເວົ້າ ມີແຕ່ຊ້າໄປເລື້ອຍໆເນາະ ເຮົາວ່ານະ ມີແຕ່ຊ້າ ກໍໄປອອກໃນຄລິບນະຄັບ. ໂອ້ຍ ເຮັດແນວໃດກໍໄດ້ຢູ່ໃນຄລິບ ວ່າຊ້າບ້ານນັ້ນ ອັນບ້ານນີ້ ບັດໄປຖາມອີ່ຫຼີ ບັດບໍ່ມີນາ ວ່າ. ຄືບ້ານຫົວຄຳມັນໄດ້ຈັບ ຈັບບໍ່ໄດ້. ບໍ່ແມ່ນ ນີ້ ແມ່ນບໍ່ເຮົາວ່ານະ ເວົ້າໄປຊື່ເນາະ. ບ້ານຫົວຄຳເຂົາວ່າຄົນເຫ່ຍ. ເຫ່ຍແລ້ວ ໄປນອນຢູ່ນາ ບໍ່ຈັກຈະວ່າເຫ່ຍ. ເວົ້າວ່າໄລ່ເອົາຕີ ເອົາກະສອບ ເອົາກະສອບ ເວົ້າໄປເລື້ອຍຫັ້ນແຫຼະ. ຊວນມາໂລດ ແລ້ວກໍອຸ້ມແລ່ນໂລດ ຍາມ ວ້າ ໄດ້ເພັດ ຕົວຈື່ກັນຢູ່ບໍ່ນີ້ຫະ ຜູ້ ແລ່ນເຂົ້າເຮືອນເລີຍ. ລ້າງມືໄປເລີຍ ໂຕ ງາມ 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 ນະຄູ່ນັ້ນ ນະຄູ່ນັ້ນ. ນ້ຳກໍອັນນັ້ນກໍ ອັນນັ້ນບໍ່ມາ ໄຟບໍ່ມາເນາະ. ບໍ່ມາຈັກຊິໄປແລ້ວ ບໍ່ໄດ້ແມວເຕີ ແນ່ ແລ່ນເອົາອອກ. ໂອ້ ໝໍເພັດຈັກແລ່ນມາໃສເນາະ ເພັດຕົວເນາະ. ຍັງອ້າຍໝານວ່າແລ້ວ ຈື່ແຕ່ມັນກໍໄດ້ ຈື່ບໍ່ຈັກ. ລ້າງມືເພິ່ນເຮັດຫຍັງ. ສະບາຍດີເພິ່ນນະແມ່ລູກຫຼ້າ ເຊັດມື ນີ້ ເຊັດມືນະ. ເດີເນາະ ພຸ້ນນະ. ດຽວຫຼໍ່ໆເລີຍເນາະ. ຄິດວ່າລືມກັນເລີຍເຮີ້ຍ. ບໍ່ ສະບາຍດີ ໄອ້ໝານ. ລືມກັນແລ້ວບໍ່? ສະບາຍດີນະແມ່. ຢາກກິນເຂົ້າ. ກິນເຂົ້າ ເອົາ ກິນເຂົ້າກ່ອນ ກິນເຂົ້າກ່ອນ. ໂອ້ຍ ໜ້າແຕ່ວ່າຊິເມືອປະເດ້. ກິນກະເຈັບແລ້ວເບິ່ງນະ. ຖ້າໄປບ້ານໂຄກກໍບໍ່ເຫັນສາວບຸນ. ໂອ້ຍ ມັນຫຼົ່ນເນາະ ກາງຄືນນະມັນຫຼົ່ນເລີຍ. ໂຢ ໄປບ້ານໂຄກ ຝົນຕົກບໍ່ທາງບ້ານເຈົ້າ? ບໍ່ນາ ຄຶ້ມໆ ຢູ່. ບ້ານໂຄກກໍບໍ່ເຫັນນະເນາະ ຜູ້ໜຶ່ງກໍຢູ່ພຸ້ນ. ສາວລາວຢູ່ໃສ? ວ່າສາວບຸນນັ້ນ. ສາວບຸນລາວຢູ່ບ້ານໃດ? ໂຄກແຫຼະ. ບໍ່ເຫັນສາວບຸນ. ໂຢ ກໍບໍ່ຖາມຫາລາວ. ຄັນຈູບໍ່ຕຽງ ເຮັດແຕ່ ເຮັດແຕ່ຊຸມບໍ່ຕຽງ. ມາຮອດຄືບ້ານເຮົາພີ້. ເຂົາອັນນັ້ນເດ້ ເຂົາໄປຖ່າຍຫຍັງ ກິນດອງ. ຈັກສາວຫຍັງອັນໜຶ່ງ ຈັກຊື່ລາວ. ຫຼາຍຄົນຢູ່ເນາະ. ຫຼາຍຄົນ ສີ່ຫ້າຄົນ ແຕ່ບໍ່ເຫັນສາວບຸນກັບຜົວລາວ. ໂຢ ກໍບໍ່ຖາມລາວເນາະ. ເອົາແລ້ວເຂົາມາຖ່າຍຢູ່ນະ ເຮັດແຕ່ບໍ່ຕຽງ ບໍ່ຕຽງເນາະ ເຂົາຊິລາວຈະມາຖ່າຍເອື້ອຍນ້ອງລາວ ຫຼານລາວ. ກິນດອງນະ ເມຍປອງນະ. ກິນດອງເມຍປອງເລີຍ. ມາແຕ່ ມາຮຽນເນາະ ໄປສອນ. ບໍ່ ມາແຕ່ຫຼິ້ນ. ນະ ເຕັງເອົາ ຊິເອົາເມືອນຳໄດ້ບັດນີ້ ໄປບໍ່ ເມືອບໍ່? ໄດ້ບໍ່? ເອົ້າ ບໍ່ເມືອໄດ໋ ເອົາລົດມາໃສ່ແຫຼະ. ປາດ ຂີ່ລົດເມືອນຳເຕັງໄດ້ບັດນີ້ຫາ. ເມືອບໍ່? ເມືອບໍ່? ຊິງຶກ ຊິແກ້ງຫົວໄດ້ເຮີ້ຍ. ຊິມາຢູ່ນຳອ້າຍລະຊິ ຢູ່ນຳເຈົ້າ ຈົ່ມຫາ. ຢູ່ນຳເຈົ້າ ນີ້. ຈົ່ມຫາວ່ານະ ອັນ ຈື່ຢູ່ບໍ່ ຜູ້ໃດນະ ຈື່ບໍ່ລະ? ຈື່ໄດ້ເນາະເຮີ້ຍ. ແລ່ນມາຂໍອ້າຍໝານໂລດ. ນີ້ ຊິໄປນຳອ້າຍໝານ ຫຼືຊິຢູ່ນຳປ້າເພັດ? ໄປບໍ່? ປ້າຜາ. ຢູ່ນຳເຈົ້າ. ປ້າຜາ. ເດ້ ອ້າຍກໍໄດ້. ວ້າ ໂຕ ຜູ້ບ່າວນ້ອຍມາຈາກໃສ? ໂອ້ ປ້າ ສະບາຍດີດູຫະ. ປ້າໂຕ ມາກິນເຂົ້າກິນນ້ຳດູ. ໃບຕອງ. ໄປບໍ່ຕ້ອງນຳ ມາແຕ່ເຮືອນບຸນນະບໍ່? ໃບຕອງໄວ້ໃສໂອ້? ເຂົາເຮັດບຸນ. ນັ້ນສະໝອງໂຄດ. ເຂົາເຮັດບຸນແລ້ວໄປບໍ່ຕ້ອງນຳເຂົາ ເຂົາແຜ່ໄປບໍ່ຕ້ອງເດ້. ໄປກິນນຳເຂົາ. ບັກຫຼາຍນະ ໄປຂາຍບັກລີ. ໄດ້ນະ. ແລ້ວກໍເຕະຕອດນະຫັ້ນ. ໄປນະ. ບໍ່ໄດ້ໄປນຳເຂົາບໍ່ຊະ? ບໍ່ໂອ້. ແມ່ໃຫ້ ໃສວ່າເສຍບຸນ ອັນບໍ່ແມ່ນ ແມ່ນຊິບວດບໍ່? ແມ່ນບໍ່? ພີ້ ພີ້ມານັ່ງ ພີ້ມາຖາມ ຊິຖາມນີ້ ຊິຖາມນີ້ ບໍ່ໄດ້ຍິນຂ່າວວ່າຊິບວດບໍ່? ບໍ່ ເປັນຫຍັງຈັ່ງບໍ່ບວດ ເປັນໃດ? ຍັງບໍ່ໃຫຍ່. ຍັງບໍ່ໃຫຍ່ບໍ່? ຍັງບໍ່ໃຫຍ່ ຍັງນ້ອຍໆ ແມ່ນຍ່ຽວໃສ່ເສື້ອໃສ່ສາດບໍ່ຈັກແຕ່ກາງຄືນແມ່ນບໍ່? ບໍ່ໂອ້ ຍ່ຽວບໍ່? ຍ່ຽວໃສ່ສາດ. ແບບວ່າຄືຍ່ຽວກໍຍ່ຽວນະ. ຍ່ຽວກໍຍ່ຽວ. ໂອ້ຍ ໄປຫຼິ້ນນຳເຂົາແລ້ວ ລູກອັນນະ ລູກເຫຼືອນະ ຕີຫົວ. ນີ້ກະນ້ອງ ນ້ອງຕິດເຂົ້າ ຍ່ຽວຢູ່ຄູ່ມື້ເນາະ. ແບບຫຼາຍແຕ່ຍັງນ້ອຍ ດອກນ້ອຍກໍຍ່ຽວ ກໍຍ່ຽວ ກໍຍ່ຽວ ຈົນໃຫຍ່. ນັ່ງຈຸກເຈືອ ແມ່ໂຕໃຫຍ່. ເຮົາຍັງບໍ່ໄດ້ມາ. ບໍ່ໄດ້ມາ. ໂຕໃຫຍ່ເນາະຕິ. ແຕ່ວ່າຊິເມືອປະແລ້ວເດ້ ໂຕບໍ່ມາຊິເມືອລະ ມາຫຼິ້ນຊື່ໆ ມາຢ້ຽມຊື່ ມາຢ້ຽມເບິ່ງຊື່ ມາຢ້ຽມກໍຄື ບໍ່ມີຫຍັງມາຝາກເດ້ ມີແຕ່ເຂົ້າເດ້ມາຝາກກໍໄດ້. ໂອ້ຍ ເອົາເຂົ້າມາຝາກ ໂອ້ຍ ແຕ່ບໍ່ມີເງິນເດ້. ມາເນາະຫຳ ບໍ່ມີຫຍັງມາຝາກ ເອົານະ ມີແຕ່ເຂົ້າມາຝາກ. ມາຢ້ຽມມາຄອຍເນາະຫຳ. ມາຢ້ຽມຢູ່ດອກ ມາຢ້ຽມດຸຢູ່. ໃຜຊິມາດຸ ດຸຫຼາຍນີ້ຊັງກັນ ເຫິງໆ ຈະມາເທື່ອໜຶ່ງເນາະ. ເອົາພໍດີຄິດຮອດນະ. ເອົາພໍດີຄິດຮອດ. ເດືອນສອງເດືອນມາເທື່ອໜຶ່ງ. ໂຢ ຫາກດີແດ່ແຕ່ຍາມນີ້ເນາະ ຍັງບໍ່ມີຝົນເນາະ. ຖ້າຍາມຝົນຄືຊິຍາກຢູ່ດອກໂອ້ຍ. ຍາມຝົນມາບໍ່ໄຫວແລ້ວ. ຄັນບໍ່ແດດ. ຄັນແດດຈະມື້ໜຶ່ງກໍມາໄດ້ແລ້ວແຫຼະ. ຝົນຕົກລິນມາບໍ່ໄດ້. ທາງນີ້ມັນອ້ອມບ້ານໄດ້ບໍ່? ອ້ອມໄດ້ ເຂົ້າແຕ່ພຸ້ນອ້ອມພີ້ ຊັດມາພຸ້ນໂລດ. ເລາະບ້ານບໍ່? ເອີ ເລາະໄປ ໄປ ເລາະໂລດນະ ເລາະໄປທາງເໜືອ ແລ້ວເລາະລົງມານີ້ ເດີ ຢ່າລືມທາງເດ້ ຫັ້ນນະ ວັດໃກ້ໆນີ້ເດີ. ເອີ ຢ່າລືມທາງວັດເດີ ຢ່າລືມທາງມາເດີ ວັດຢູ່ທາງໃດເຈົ້າດອກ. ແບບ ເອົາໄປເຖິງໃຫ້ເພິ່ນນັ່ງນະ. ເອົາບໍ່ເຜັດ ໝູກິນຢູ່ບໍ່? ຕົກລົງບໍ່ໄດ້ບວດບໍ່? ບໍ່ໄດ້ບວດເລີຍ ບໍ່ໄດ້ບວດ. ເພາະວ່າຍັງນ້ອຍເນາະ ຍັງເດັກນ້ອຍຢູ່ເນາະ. ເຊົາຍ່ຽວກ່ອນ ແມ່ວິ່ງໃຫ້ມາຖາມ. ເອີ ໃຫ້ເພິ່ນໃຫ້ມາຖາມວ່າຍັງຊິບວດຢູ່ບໍ່ ຫຼືວ່າແນວໃດ? ຕົກລົງຊິບວດຫຼືບໍ່ບວດ? ລາວຖາມວ່າຕົກລົງຊິບວດຫຼືບໍ່ບວດ? ບໍ່. ອັນຍາປູ ໃນເກາະ ຍາປູກິມາ ຄັນຍາປູກິມາເຮົາກໍຊິບວດ. ອໍ ຍາປູກິຊິໄດ້ ປູກິບໍ່ເມີ ໂອ້ຍ ເພິ່ນ ເພິ່ນຢາກໄດ້ເຮົາໄປບວດນຳ. ບໍ່ ບວດໄດ້ ບັດຍາຍບໍ່ໃຫ້ບວດບັດນີ້ ບໍ່ໃຫ້ບວດ. ມັນຍັງນ້ອຍ ຍັງນ້ອຍຢູ່. ຈົວນະຍັງນ້ອຍແຫຼະ ນ້ອຍກໍຢ່າແລ້ວ. ຈົວລູກເພິ່ນ ພໍດີບວດໄປຕີກັນນະ. ນ້ອຍໆ ນ້ອຍໆ ສ່ຳບໍ່ເຜັດນີ້ບໍ່? ໃຫຍ່ລູກບັກເຜັດ 4-5 ປີ. ຍັງບໍ່ຈັກຮຽນ ບໍ່ເຜັດ ຫຼານລາວເອງນັ້ນນະ ລາວບໍ່ມີພໍ່ ເອີ ບໍ່ມີແມ່ ແລ້ວລາວເອົາມາບວດນຳ. ອໍ ລາວກໍເບິ່ງໄດ້ເນາະ. ອັນນັ້ນບັດຫຼານ ນ້ອຍ ລາວ ແລ້ວໄປຫັ້ນໄປນີ້ກໍອຸ້ມໄປນັ້ນແຫຼະ. ບໍ່ໄດ້ອຸ້ມ ອຸ້ມຍັງເໝັນມັນອຸ້ມຢູ່. ເປັນບໍ່ທັນໝູ່ ລະບ່າວໄດ້ເອີ້ນ ເອີ້ນ ເອີ. ເອີ ຈະແພງ ແມ່ບໍ່ມີ ບໍ່ໄດ້ໃຫ້ບວດດອກ ມີຜູ້ລ້ຽງ ລາວກໍເລີຍເອົາມາບວດນຳ. ປີໜ້າ ປີໃນພຸ້ນລະ ຄັນໃຫຍ່ຮູ້ຈັກກວ່ານີ້ແນ່. ໃຫ້ໃຫຍ່ກ່ອນເນາະ ຈັ່ງບວດເນາະ ໂອ້ເນາະ. ເອີ ສອນບ່າວກ່ອນ ສອນບ່າວກ່ອນ ພໍດີເອົາເມຍເລີຍເນາະ. ບໍ່ໄດ້ສອນແລ້ວ ເອົາເມຍເລີຍ ບໍ່ຈັກ ກໍໄດ້ 9 ປີ 10 ປີ ຈັ່ງບວດ. 9 ປີ ເກີດປີດຽວກັບບັກເຊນ. ບັກເຊນນະ ຕົວສູງນະ ບັກເຊນນະ. ເກົ້າໃນນີ້ນະ ຄົນຂະແຫຍງ. ໂອ້ ມັນກໍເຕ້ຍ ເຊນໂຍງຢູ່ແລ້ວ ເຊນນະ. ເຕ້ຍຄືເກົ່າແລ້ວ ສູງ ມັນບໍ່ສູງ. ຢ່າເນາະ ນຶກວ່າຊິບວດ ບໍ່ຕົກລົງບໍ່ໄດ້ບວດເນາະ. ບໍ່ ເອີ ບໍ່ໄດ້ບວດເນາະ. ບອກເພິ່ນນະແມ່. ບໍ່ໄດ້ບວດແມ່ເອີຍ ບອກເພິ່ນແນ່. ເຮົາບໍ່ບວດດອກວ່າຊັ້ນ. ຍັງຍ່ຽວໃສ່ບ່ອນຢູ່ ບອກ ເຮົາຍັງບໍ່ຈັກຫຍັງແມ່ເອີຍ ຊັ້ນ. ຍັງຍ່ຽວໃສ່ບ່ອນຢູ່ເນາະ. ມາຢ້ຽມມາຢາມເລີຍ ຊິເອົາໝໍເພັດເມືອນຳເລີຍ. ແນ່. ໝໍເພັດ ຊິເອົາເມືອນຳໝໍເພັດ. ບໍ່ໄປ ເພິ່ນຊິຢູ່ນຳປ້າເພັດ. ບໍ່ໄດ້ ບໍ່ໄດ້ ຈັ່ງໃດມາຕ້ອງເອົາເມືອນຳນະ. ຫັ້ນນະ ກະສອບກໍເອົາມານຳ ກະສອບ. ໃສ່ເບາະລົດ. ເອີ ໃສ່ເບາະລົດ ບັດໃຫຍ່ໂພດ ໃສ່ກະສອບແລ້ວ ມັດທ້າຍເລີຍ. ບໍ່ຕ້ອງມັດດອກ ຂ້ອຍຊິກອດແອວດອກ. ເພັດ ບໍ່ມັດຂ້ອຍກໍໄດ້ ຂ້ອຍຊິກອດແອວເຈົ້າໄປ. ບັດເມືອບາດ ຈົ່ມຫາ. ຄິດຮອດເດ້ ຄິດຮອດອ້າຍໝານເດ້ ກັບອ້າຍຝົນ. ຄິດຮອດແລ້ວ ຢູ່ນຳກັນແຕ່ດົນເນາະ. 2 ອາທິດຢູ່ນຳກັນເນາະ. 14 ມື້. ໂອ້ຍ ພໍດີ 2 ອາທິດມາຢູ່ນຳກັນໄດ້. ມາເບິ່ງເຮືອນເບິ່ງຊານເພິ່ນ. ມາຮອດມາເຖິງແລ້ວເດີ ອ້າຍບິ້ງກະ ນີ້ແຫຼະ ຄືເຫັນແລ້ວມາຍຸມາຍາກ ມາຢ້ຽມມາຢາມເພິ່ນ. ຕະບອກນີ້ ເຖິງແລ້ວ 400 ເນາະ ແມ່ຍາຍເນາະ. ຊິປະມານ 300 ຫຼື 400 ແຫຼະ ບລັອກນີ້ກໍໄດ້. ໂອເຄ ພີ່ນ້ອງ ກໍສ່ຳນີ້ເລີຍ ສູ່ຜູ້ສູ່ຄົນ ມາຢ້ຽມມາຢາມເພິ່ນ ມາຮອດເຮືອນຮອດຊານແລ້ວ ກໍຊິເດີນທາງກັບບາດນີ້. ຕໍ່ ໄປແລ້ວ ສູ່ຜູ້ສູ່ຄົນ.